ສະບາຍດີ ພີ່ໆນ້ອງໆເນາະ FC ພາຍໃນ ຫຼື ຕ່າງປະເທດ. ມື້ນີ້ອີກເປັນພາບບັນຍາກາດຕອນແລງເນາະ. ປັດຈຸບັນນີ້ກໍກຳລັງ 1 ໂມງເນາະ 1 ໂມງເຄິ່ງ 1 ໂມງ 30 ລາວຊິພາທ່ານຜູ້ຊົມມາຮູ້ຈັກກັບວ່າ ການປະຊຸມເນາະ. ເພິ່ນໄດ້ເອີ້ນມາປະຊຸມຢູ່ທີ່ວັດຈອມທອງ ຈະເປັນມີວຽກຫຍັງເນາະ ຊິກ່ຽວແກ່ກັບບຸນນີ້ບໍ່ ຫຼືວ່າວຽກອັນໃດ? ເອົາ ດຽວນີ້ລະໄດ້ມາຮອດວັດຮອດວາ ຈັກໜ້ອຍຊິຕຽມຊິຂຶ້ນໄປອາຮາມໃຫຍ່ພຸ້ນລະເນາະ. ເອົາ ໄປເບິ່ງໄປຟັງພ້ອມກັນເລີຍ. ນາງວຽງວິໄລ ສັນຕິສຸກ ຄຸກສະຫວັນ ໜອງບົວຄຳ ລາວປົງ ມາແລ້ວບໍ່? ຫຍັບຂຶ້ນມາແດ່ເດີ. ມັນຄົບແລ້ວກໍເຂົ້າຕາມວາລະເລີຍເນາະ. ຂໍນັບຖືຮັກແພງມາຍັງພໍ່ແມ່ຄູບາອາຈານ ພ້ອມດ້ວຍອົງການຈັດຕັ້ງເນາະ ຮອບຂ້າງວັດຈອມທອງ ທ້າວຂຸນຊົງຄຸນວຸດທິ ທີ່ໄດ້ເຂົ້າມາຮ່ວມກອງປະຊຸມປຶກສາຫາລື ກ່ຽວກັບບຸນປະເພນີຮີດຄອງ ທີ່ໄດ້ເຄີຍປະຕິບັດກັນມາໃນທຸກໆປີເນາະ. ກ່ອນເຂົ້າກອງປະຊຸມ ທາງຂ້ານ້ອຍກໍຂໍອະນຸຍາດລາຍງານເຖິງອຳນາດການປົກຄອງທັງເຈັດໝູ່ບ້ານ ປັດຈຸບັນນີ້ເນາະ ຄືທາງວັດຈອມທອງຂອງພວກເຮົາ ກໍໄດ້ມີການກໍ່ສ້າງ ກໍຄືກຸຕິເນາະ ໃສ່ອັດຖິກະດູກແມ່ນໜຶ່ງຫຼັງເນາະ ທີ່ກຳລັງກໍ່ສ້າງໃນປັດຈຸບັນນີ້ ໂດຍມີເຈົ້າພາບເຈົ້າມູນສັດທາເປັນຜູ້ຖວາຍສ້າງເນາະ. ດັ່ງນັ້ນຈຶ່ງໄດ້ສະເໜີຜ່ານອົງການຈັດຕັ້ງບ້ານຈອມທອງ ແລະ ກັນໃນກອງປະຊຸມໃນມື້ນີ້ໃຫ້ຮັບຮູ້ນຳກັນເນາະ. ແລະ ພາກສ່ວນທີ່ພວກເຮົາໄດ້ກໍ່ສ້າງກຳແພງນັ້ນ ຕາມທີ່ທາງຄູບາໄດ້ລາຍງານໄປໃນມື້ກ່ອນບຸນຫໍ່ເຂົ້າປະດັບດິນ ວ່າໃນການກໍ່ສ້າງກຳແພງເນາະ ລວມກວ້າງລວມຍາວ ກໍຄືຊິໄດ້ຮັບຮູ້ນຳກັນແລ້ວ ແຕ່ການກໍ່ສ້າງຂອງເພິ່ນກໍໄດ້ສຳເລັດແລ້ວ ແຕ່ວ່າເຮົາຍັງໄດ້ຕິດຄ່າກໍ່ສ້າງຢູ່ 152 ລ້ານເນາະ. ດັ່ງນັ້ນໃນມື້ບຸນຫໍ່ເຂົ້າປະດັບດິນປີນີ້ ໄດ້ປັດຈຸປັດໄຈຈາກງານບຸນປະເພນີ ຈຶ່ງໄດ້ພ້ອມກັນເນາະ ຖອກຈຳນວນຢູ່ 100 ລ້ານກີບ ໃຫ້ແກ່ການກໍ່ສ້າງ. ອັນນີ້ກໍແມ່ນມີໜັງສືຂອງນາຍຊ່າງກັບອົງການຈັດຕັ້ງບ້ານເນາະ ອະນຸກຳມະການຮັບຜິດຊອບ ສະເໜີເອົາເງິນໃນບັນຊີເນາະ ຈາກວັດອອກມາຈ່າຍຮ່ວມກໍ່ສ້າງ. ດັ່ງນັ້ນຈຶ່ງໃນປັດຈຸບັນນີ້ເຮົາກໍຍັງຫຼຸດຜ່ອນລົງຫຼາຍ ກໍຍັງຕິດເພິ່ນຢູ່ ກໍຫຼາຍກໍວ່າຫຼາຍ ໜ້ອຍກໍວ່າບໍ່ໜ້ອຍເນາະ ກໍຍັງຢູ່ 50 ໄປຖາມເມືອງເກົ່າ ບໍ່ເປັນ ແຕ່ເພິ່ນແລ້ວ ແລ້ວຈັ່ງມາ ກໍອາຍກັນເລີຍເນາະ. ອັນນີ້ຕ້ອງໄດ້ຈະມີການແຈ້ງການເຖິງພໍ່ແມ່ປະຊາຊົນບໍ່ ແຕ່ລະບ້ານ ແຕ່ລະຈຸດລະໝ່ອງນະ. ມີການແຈ້ງການລົງໄປ ເພິ່ນໃຫ້ເຂົາເຈົ້າຮັບຮູ້ ເວລາເຕົ້າໂຮມເດີ ເທົ່ານັ້ນໂມງ ເວລາແຫ່ເທົ່ານັ້ນໂມງ. ອັນນີ້ນີ້ຢາກໃຫ້ເຂົາເຈົ້າເຂົ້າໃຈຄັກຂະໜາດ ໃຫ້ປະຊາຊົນນີ້ເຂົາມີການແຈ້ງເຕືອນນຳ ການຈັດຕັ້ງກັບຄົນໂຮມ ເປັນທີ່ຄ່ອຍພົບມະນຸດຄົນຂວາຍ ເປັນຕົ້ນນີ້ເດ້ ເຮັດແນວໃດເນາະ ເປັນຕົ້ນນີ້ ເປັນຕົ້ນສາມັກຄີວ່າ ຫຼືວ່າແຕ່ງຕົ້ນຄອບຄົວຕິ ມັນຈັ່ງຈະໄດ້ຫຼາຍເນາະ. ແລ້ວກະຂຶ້ນສຽງກັບປຸກລະດົມຂົນຂວາຍ ບຸນປະຈຳປີ ວ່າຊັ້ນໂລດແຫຼະເນາະ ເປັນຕົ້ນ ແລ້ວແຕ່ສັດທາ ເຮືອນຫຼັງຕົນ ແລ້ວແຕ່ສັດທາເພິ່ນຊິແກ່ ແລ້ວແຕ່ເພິ່ນຊິໃສ່ ແລ້ວພໍຮອດມື້ວັນທີ 20 ນີ້ແມ່ນບໍ່? ນີ້ ມື້ວັນທີ 20 ນີ້ຖືກວັນເສົາ ຖືກວັນເສົາ ຈາກນັ້ນເຮົາກະອີງໃສ່ການຈັດຕັ້ງແຫຼະ ທຳບຸນຍາໂຮມແລ້ວ ເວົ້າໄປທົ່ວໄປເຖິງຄອບຄົວ ແຕ່ລະຄອບຄົວ ໃຫ້ເຂົ້າມາ ຄັນບໍ່ເຂົ້າມານີ້ກໍຈະໄດ້ເວົ້າແບບຍາທ່ານໄປ ຈະໄດ້ເວົ້າແບບຍາທ່ານ ໄປໃສເບິດ ເວົ້າຊື່ລະຄືບໍ່ມ່ວນເນາະ ຄັນບໍ່ໄປບອກກໍບໍ່ຮູ້ນະ ປະຊາຊົນເນາະ ທີ່ລາງໆໃຫ້ແຕ່ລະຈຸດມາດ້ວຍ ບາດນີ້ການຕ້ອນຮັບເນາະ ມື້ນີ້ກໍຖືວ່າ ອັນນີ້ເປັນແລງໆ ແລ້ວກໍມີແຕ່ນ້ຳແຕ່ໃນແຫຼະເນາະ. ຂໍ້ຕົກລົງແຕ່ງຕັ້ງວັນທີ 6-7 ກັນຍາ 2025 ອະນຸກຳມະການງານບຸນອອກພັນສາປະຈຳປີ 2025 ວ່າດ້ວຍການແຕ່ງຕັ້ງຄະນະກຳມະການຮັບຜິດຊອບງານບຸນອອກພັນສາປະຈຳປີ 2025 ເພື່ອເຮັດໃຫ້ງານບຸນດັ່ງກ່າວມີຄວາມເປັນລະບຽບຮຽບຮ້ອຍຕາມຮີດຄອງປະເພນີ. ອີງຕາມກອງປະຊຸມປຶກສາຫາລືຂອງຄະນະການຈັດຕັ້ງບ້ານເຈັດໝູ່ບ້ານ ພ້ອມທັງເຖົ້າແກ່ແນວໂຮມ ຊົງຄຸນວຸດທິທຸກທ່ານທີ່ ຄັ້ງວັນທີ 16 ສິງຫາ 2025 ເວລາ 14 ໂມງ 00 ນາທີ ສະຖານທີ່ອາຮາມວັດຈອມທອງ ມີແຂກເຂົ້າຮ່ວມທັງໝົດ 28 ທ່ານ ພະສົງເຈັດອົງ. ດັ່ງນັ້ນ ເຈົ້າອະທິການວັດຈອມທອງ ພ້ອມດ້ວຍການຈັດຕັ້ງບ້ານເຈັດໝູ່ບ້ານ ແລະ ອະນຸກຳມະການທຸກພາກສ່ວນ ຈຶ່ງອອກຂໍ້ຕົກລົງດັ່ງກ່າວດັ່ງນີ້. ມາດຕາ 1 ແຕ່ງຕັ້ງຄະນະປະທານຊີ້ນຳລວມ ກຳມະການພາຍໃນ ມີຍາທ່ານ ໜູໄຕ ແກ້ວມະນີໄຊ ເປັນປະທານ, ພະອາຈານ ພອນສະຫວັນ ພິມມະສອນ ເປັນຮອງ, ພະອາຈານ ບຸນເກີດ ສີຈຳປາ ເປັນຄະນະ, ພະອາຈານ ແສນຮັກ ໄຊສິດຖາວອນ ເປັນຄະນະ ພ້ອມດ້ວຍພະສົງສາມະເນນພາຍໃນວັດ. ຄະນະກຳມະການພາຍນອກ ໜຶ່ງ ທ່ານນາງ ບັນດິດ ກອງສາເດດ ເປັນປະທານ, ສອງ ທ່ານ ບຸດ